ສະບາຍດີທຸກຄົນ, ຕອນນີ້ມາພົບກັບອາມອຍສາຍມອນເນາະ. ມື້ນີ້ມອຍ ສະບາຍດີທຸກຄົນ, ຕອນນີ້ມາພົບກັບອາມອຍສາຍມອນເນາະ. ມື້ນີ້ມອຍຊິມາເຮັດອັນ ມື້ນີ້ມອຍຊິມາເຮັດແກງໝາກນັດໃສ່ຊີ້ນໝູເນາະ ຫຼືວ່າແກງສັບປະລົດໃສ່ຊີ້ນໝູ. ໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ມອຍຊິມາແກງໝາກນັດໃສ່ຊີ້ນໝູເນາະ. ນີ້ຄືສ່ວນປະສົມ ຫຼືວ່າແກງສັບປະລົດໃສ່ຊີ້ນໝູ. ຕອນນີ້ເຮົາແກງໄດ້ແລ້ວເນາະ ສັບປະລົດໃສ່ຊີ້ນໝູ. ນີ້ໜ້າຕາເປັນແບບນີ້ ຢ່າມັນຂວາງ. ເຮົາມາຊີມກັນເລີຍເນາະ. ເຮົາມາຊີມກັນເລີຍ. ສັບປະລົດ ວ່າລົດຊາດຊິເປັນແນວໃດເນາະ. ເຮັດເປັນຄັ້ງທຳອິດ. ມັນໆ ເປรี้ยวໆ ນິດໆ ຫວານໆ. ໂອ້ ໂອເຄເດີ ກໍໃຊ້ໄດ້ຢູ່. ບໍ່ເຄັມເດີ ບໍ່ເຄັມເດີ ບໍ່ໄດ້ເຄັມ ພໍດີກິນເລີຍ. ກິນໄດ້ ກິນໄດ້ ມາກິນນຳກັນເດີ. ນ້ອງເຈົ້າຂອງອີກ ມື້ນີ້ບໍ່ມີໃຜມາຊີມນຳ ຊີມຄົນດຽວ. ຄລິບນີ້ແມ່ນຈົບໄປເນາະ, ແນວໃດກໍຢ່າລືມກົດໄລກົດແຊໃຫ້ມອຍແດ່ເດີ. ຄອມເມັນມາເລີຍເນາະວ່າຢາກໃຫ້ມອຍເຮັດຫຍັງອີກ, ແລ້ວກໍຕິດຕາມຄລິບຕໍ່ໄປເລີຍວ່າຊິພາເຮັດຂອງກິນຫຍັງ.